ມະນຸດທຸກຄົນຄວນຈະມີສິດທິເທົ່າກັນເນາະ, ບໍ່ວ່າຈະເປັນເຊື້ອຊາດ, ສາສະໜາ, ເພດ ຫຼື ສະຖານະໃດໆເນາະ, ເຊິ່ງມັນຈະມາກ່ຽວໂຍງກັບການອອກແບບສະຖາປັດຕະຍະກຳ ແລະ ການນຳໃຊ້ພື້ນທີ່. ມື້ນີ້ເຮົາຈະມາເວົ້າເລື່ອງສິດທິມະນຸດກັບສະຖາປັດຕະຍະກຳ. ກ່ອນອື່ນຢ່າລືມກົດໄລ, ກົດຕິດຕາມ, ກົດເຊບ, ກົດແຊຄລິບຈານຈອງແດ່ເດີ. ແລ້ວກໍຜູ້ໃດສົນໃຈຮຽນຄອສພິເສດກ່ຽວກັບການຂຽນແບບເນາະ, ກົດເຂົ້າໄປທີ່ໜ້າຫຼັກຂອງອາຈານຈອກ ແລ້ວກໍກົດເຂົ້າໄປທີ່ລິ້ງເວັບໄຊ, ຢາກຮຽນຕົວໃດກໍສະໝັກຮຽນກັນເລີຍ. ຊ່ວງນີ້ອາຈານຈອກກໍບໍ່ຄ່ອຍໄດ້ອອກຄລິບເນາະ ເພາະວ່າເຈັບສາຍຕາທຸກຄົນ ໃຊ້ຄອມພິວເຕີ ໃຊ້ແສງຫຼາຍ, ເພາະສະນັ້ນເປັນຫ່ວງທຸກໆຄົນນຳເນາະ ທີ່ວ່າເປັນສະຖາປະນິກ ຫຼືວ່າວິສະວະກອນ ວິສະວະກຳຕ່າງໆເນາະ, ກໍພະຍາຍາມໃຊ້ຄອມພິວເຕີຫຼາຍ, ພະຍາຍາມພັກຜ່ອນສາຍຕາ, ນັ່ງສະມາທິ, ແນມເບິ່ງສີຂຽວຫຼາຍ ດຽວເຈັບຕາຄືຈານຈອກ. ແລ້ວກໍບໍ່ເປັນຫຍັງ, ດຽວເຮົາມາຟື້ນຟູໃໝ່ແລ້ວເນາະ ຊ່ວງນີ້ເນາະ, ກໍເປັນພອດແຄສລາຍການຂອງຈານຈອກ ລາຍການໃໝ່. ມີລາຍການໃໝ່ຕະຫຼອດ ງົງບໍ່? ດຸໝັ່ນຄິດລາຍການໃໝ່ຕະຫຼອດເນາະ, ກະນອນຟັງໄດ້ ຟັງເພີນໆທຸກຄົນ. ຄລິບນີ້ກໍຈະຍາວແດ່ເນາະ, ເປັນພອດແຄສມັນກໍຈະຍາວແດ່ເດີເນາະ. ເອົ້າ ກະຂໍຕ້ອນຮັບທຸກຄົນເຂົ້າອີກຄັ້ງໜຶ່ງເນາະ, ເຂົ້າສູ່ພອດແຄສພິເສດເນາະ, ເນື່ອງໃນວັນສິດທິມະນຸດເນາະ, Human Rights Day ເນາະ, ເຊິ່ງກົງກັບວັນທີ 10 ທັນວາຂອງທຸກໆປີ. ມື້ນີ້ກໍເປັນວັນຄົບຮອບການປະກາດເນາະ ປະລິນຍາສາກົນວ່າດ້ວຍສິດທິມະນຸດ Universal Declaration of Human Rights UDHR ໃນປີ 1948 ເນາະ. ເນາະ ກໍຄືພອດແຄສນີ້ກໍຈະພາທຸກໆຄົນເນາະ ໄປສຳຫຼວດຄວາມເຊື່ອມໂຍງກັນລະຫວ່າງສິດທິມະນຸດກັບສິ່ງທີ່ເຮົາສຳຜັດໄດ້ໃນຊີວິດປະຈຳວັນ, ໂດຍສະເພາະຢ່າງຍິ່ງແມ່ນພື້ນທີ່ທີ່ເຮົາຢູ່ອາໄສນັ້ນເອງເນາະ. ປະລິນຍາສາກົນວ່າດ້ວຍສິດທິມະນຸດ UDHR ໃນປີ 1948 ນີ້ ເຊິ່ງຄ້າຍໆຄືພິມຂຽວທີ່ບອກວ່າມະນຸດທຸກຄົນຄວນໄດ້ຮັບຫຍັງແດ່ເນາະ. ຫົວຂໍ້ຂອງ UN ປີນີ້ກໍຄື ສິດທິມະນຸດຄືສິ່ງທີ່ຈຳເປັນໃນຊີວິດປະຈຳວັນຂອງເຮົາ. ຟັງເບິ່ງຄືຍິ່ງໃຫຍ່, ແຕ່ວ່າເຮົາເບິ່ງຜ່ານເລນຂອງສະຖາປັດຕະຍະກຳ ແລະ ການອອກແບບພື້ນທີ່ແລ້ວ, ສິ່ງເຫຼົ່ານີ້ມັນກະເຂົ້າມາຢູ່ໃນຊີວິດເຮົາໄດ້ຈັ່ງໃດ? ສິດທິພື້ນຖານ ໜຶ່ງເນາະ, ສິດທິພື້ນຖານຖືກສ້າງດ້ວຍສະຖາປັດຕະຍະກຳ. UN Habitat ບອກໄວ້ຢ່າງຊັດເຈນວ່າ ສິດທິມະນຸດຕ້ອງໄດ້ຮັບການເຄົາລົບໃນທຸກມິຕິ ເພື່ອໃຫ້ການພັດທະນາເມືອງເປັນໄປໃນທິດທາງທີ່ດີທີ່ສຸດ. ລອງຄິດງ່າຍໆວ່າ ສິດໃນການມີຊີວິດທີ່ດີ ມັນແປເປັນສະຖາປັດຕະຍະກຳແບບໃດ? ກໍບໍ່ໄດ້ມີພຽງແຕ່ອາຄານທີ່ຫຼູຫຼາໃດ໋, ແຕ່ມັນຄືສິດໃນການມີທີ່ຢູ່ອາໄສທີ່ພຽງພໍເນາະ ແລະກະຕົວຢ່າງເຮືອນທີ່ຖືກສຸຂະອະນາໄມ, ມີນ້ຳດື່ມ, ມີການລະບາຍອາກາດທີ່ດີ, ມີແສງທຳມະຊາດຕາມມາດຕາ 25. ມາດຕາ 25 ແມ່ນຫຍັງ? ບໍ່ຮູ້. ດຽວເຮົາໄປຄົ້ນເບິ່ງ. ການເຂົ້າເຖິງ accessibility ທຸກຄົນຕ້ອງໄດ້ຮັບການເຂົ້າເຖິງ, ບໍ່ວ່າຈະເປັນຄົນພິການ, ຜູ້ສູງອາຍຸ ຫຼືວ່າເດັກນ້ອຍ. ຄວາມເໝາະສົມ appropriateness ເຮືອນຈະຕ້ອງເໝາະສົມກັບບໍລິບົດທາງສັງຄົມ ແລະ ສິ່ງແວດລ້ອມ. ມັນກະບໍ່ແມ່ນແຕ່ກ່ຽວຂ້ອງກັບຄອນກຣີດສະເໝີໄປເນາະ. ຄຳຖາມຄື ໃນໂລກທີ່ເຕັມໄປດ້ວຍຄວາມຜັນຜວນເນາະ ທາງດ້ານວິກິດເສດຖະກິດ ຫຼື ວິກິດທາງພູມິອາກາດ climate change ເນາະ, ຄວາມຮູ້ທາງດ້ານສະຖາປັດຕະຍະກຳຈະຊ່ວຍໃຫ້ຄົນຈຳນວນຫຼາຍເຂົ້າເຖິງມາດຕະຖານຂັ້ນຕ່ຳເຫຼົ່ານີ້ໄດ້ຈັ່ງໃດ? ມາດຕະຖານຂັ້ນຕ່ຳເຫຼົ່ານີ້ໄດ້ຈັ່ງໃດເນາະ? ອັນທີ່ອາຈານຈອກເວົ້າມາເມື່ອກີ້ແຫຼະເນາະ. ສອງ ຄວາມເທົ່າທຽມໃນທຸກຕາລາງແມັດເນາະ. UNDHR ບອກວ່າທຸກຄົນເກີດມາມີອິດສະຫຼະ ແລະ ສະເໝີພາບ. ແຕ່ວ່າຄວາມເທົ່າທຽມໃນເຊີງພື້ນທີ່ນີ້ນະ ມັນຈະລະອຽດອ່ອນກວ່ານັ້ນເນາະ. ຄວາມເທົ່າທຽມທາງສັງຄົມ ແລະ ພື້ນທີ່ນີ້ social spatial equity ເນາະ ໝາຍຄວາມວ່າການອອກແບບຈະຕ້ອງຮັບມືກັບຄວາມຫຼາກຫຼາຍເນາະ, ກະບໍ່ແມ່ນແຕ່ຜູ້ໃຊ້ງານທົ່ວໄປເທົ່ານັ້ນ. ຄວາມຫຼາກຫຼາຍທາງດ້ານຮ່າງກາຍ ເຊັ່ນ ມີບ່ອນສະໂລບສຳລັບວິວແຊ ຫຼືວ່າປ້າຍອັກສອນພາສາເບຣວສຳລັບຄົນທີ່ສາຍຕາບໍ່ດີ. ຄວາມຫຼາກຫຼາຍທາງດ້ານລະບົບປະສາດເນາະ, ພື້ນທີ່ສາທາລະນະສຳລັບຄົນທີ່ມີຄວາມໄວຕໍ່ສິ່ງພູມແພ້ນະ ແຕກຕ່າງກັນເນາະ, ເຊັ່ນ ຫ້ອງງຽບໃນພິພິທະພັນ ຫຼືວ່າພື້ນທີ່ທີ່ເຮັດວຽກທີ່ສາມາດປັບປ່ຽນໄດ້. ຄວາມເທົ່າທຽມທາງເພດ, ເຮົາອາດເຄີຍໄດ້ຍິນວ່າ ກ່ຽວກັບ ຍົກຕົວຢ່າງການໃຊ້ຫ້ອງນ້ຳຊະ, ການອອກແບບຫ້ອງນ້ຳເນາະ ສາທາລະນະ ທີ່ຄຳນຶງເຖິງຄວາມຕ້ອງການຂອງຜູ້ຍິງ ແລະ ການສ້າງພື້ນທີ່ສາທາລະນະທີ່ເປັນມິດຕໍ່ຜູ້ຍິງ ແລະ ກຸ່ມ LGBTQIA+. ຕົວຢ່າງທີ່ໜ້າສົນໃຈກໍຄືໂຄງການອອກແບບ ຕ້ອງນັ່ງລົງ ແລະ ຮ່ວມອອກແບບເນາະ ຫຼືວ່າ co-designing ເນາະ ກັບກຸ່ມຄົນທີ່ເຮົາເບິ່ງຂ້າມໄປ, ບໍ່ວ່າຈະເປັນແຮງງານຕ່າງດ້າວໃນຄອບຄົວ ຫຼືວ່າຈະເປັນຊຸມຊົນທີ່ຍາກຈົນ ເພື່ອໃຫ້ພື້ນທີ່ເຫຼົ່ານັ້ນສາມາດໃຊ້ງານຈິງ ແລະ ຕອບໂຈດຊີວິດຂອງພວກເຂົາອີ່ຫຼີ. ສາມເນາະ, ທີ່ພັກພິງຄວາມປອດໄພ ແລະ ອະນາຄົດ. ອັນນີ້ເປັນເລື່ອງທີ່ສຳຄັນທີ່ສຸດ ເພາະເລື່ອງທີ່ຢູ່ອາໄສ ແລະ ສະຫວັດດີພາບນີ້ເນາະ. ມາດຕາ 25 ທີ່ເວົ້າເຖິງນີ້ ເພິ່ນອະທິບາຍແຫຼະ ສິດໃນຄວາມໝັ້ນຄົງທາງສັງຄົມ ແລະ ທີ່ຢູ່ອາໄສເປັນຫົວໃຈຂອງຄວາມໝັ້ນຄົງນັ້ນເນາະ. ນະວັດຕະກຳທີ່ຊ່ວຍການເຂົ້າເຖິງ. ເຮົາເຫັນເຕັກໂນໂລຊີ ເຊັ່ນ ການພິມສາມມິຕິ ເຊັ່ນ ຄອນກຣີດ, ການພິມສາມມິຕິຄອນກຣີດຂະໜາດໃຫຍ່ຢູ່ໃນແອງໂກລາ ທີ່ຖືກມານຳໃຊ້ແກ້ໄຂບັນຫາວິກິດທີ່ຢູ່ອາໄສ ຫຼື ການໃຊ້ modular construction ເພື່ອສ້າງທີ່ພັກອາໄສສຸກເສີນ ແລະ ທີ່ຢູ່ອາໄສລາຄາປະຢັດຢ່າງໄວວາຫັ້ນເນາະ. ນີ້ເປັນນະວັດຕະກຳ. ວ່າຈະເປັນສະຖາປັດຕະຍະກຳແຫ່ງການປັບໂຕເນາະ ເຊັ່ນໂຄງການ ເຊັ່ນ ຄູດີບາຣີ ເຊິ່ງເປັນເຮືອນໂມດູລາທີ່ສາມາດເຄື່ອນຍ້າຍ ແລະ ສ້າງໃໝ່ໄດ້ ເພື່ອຮັບມືກັບຜູ້ພັດຖິ່ນຈາກສະພາວະພູມິອາກາດທີ່ຕ້ອງໜີນ້ຳຖ້ວມ ຫຼືວ່າໄພພິບັດ. ແລະ ເລື່ອງຂອງຄວາມປອດໄພກະບໍ່ຈຳເປັນ ບໍ່ແມ່ນມີພຽງແຕ່ວ່າກ້ອງວົງຈອນປິດເທົ່ານັ້ນເນາະ, ແຕ່ວ່າໝາຍເຖິງສິດເສລີພາບໃນການເຄື່ອນໄຫວ ແລະ ສິດໃນການລວມກຸ່ມຢ່າງສັນຕິເນາະ. ສະຖາປັດຕະຍະກຳລະບົບປະສາດ, ອັນນີ້ອາຈານຈອກກະຫາກະໄດ້ຍິນ Neuro Architecture ອ່ານຜິດອ່ານຖືກຂໍອະໄພເດີ. ສະຖາປັດຕະຍະກຳລະບົບປະສາດ ສອນໃຫ້ເຮົາຮູ້ວ່າຮູບແບບທາງກາຍະພາບ ເຊັ່ນ ຄວາມກວ້າງຂອງທາງຍ່າງ, ແສງສີ ສາມາດມີອິດທິພົນຕໍ່ຄວາມຮູ້ສຶກປອດໄພຂອງຄົນໃນພື້ນທີ່ນັ້ນໆໄດ້. ສະຖາປະນິກຈຶ່ງບໍ່ເປັນຄົນທີ່ວ່າແຕ້ມແຜນຜັງເທົ່ານັ້ນ, ແຕ່ເປັນຜູ້ໄກ່ເກ່ຍເນາະ, mediator ເນາະ ທີ່ຕ້ອງປະສານຄວາມຕ້ອງການຂອງຊຸມຊົນ, ຂອງລັດ, ຂອງທຸລະກິດ ໃຫ້ເກີດການພັດທະນາຢ່າງຍືນຍົງ ແລະ ຍຸຕິທຳ. ໃນວັນສິດທິມະນຸດນີ້ເນາະ, ສິ່ງທີ່ເຮົາຢາກຈະຖິ້ງທ້າຍໄວ້ກໍຄື ສະຖາປັດຕະຍະກຳທີ່ດີກໍບໍ່ແມ່ນພຽງແຕ່ຄວາມສວຍງາມເນາະ, ແຕ່ວ່າຕ້ອງເປັນສະຖາປັດຕະຍະກຳແຫ່ງສິດທິມະນຸດທີ່ເຮັດໃຫ້ຊີວິດຂອງທຸກຄົນງ່າຍຂຶ້ນ, ປອດໄພ ແລະ ມີສັກສີຫຼາຍຂຶ້ນໃນທຸກແມັດເນາະ. ລອງເບິ່ງສິ່ງອ້ອມໆຕົວເຈົ້າເບິ່ງໃນມື້ນີ້ເບິ່ງວ່າ ພື້ນທີ່ທີ່ເຈົ້າຢູ່ສະທ້ອນເຖິງສິດທິມະນຸດໄດ້ດີສ່ຳໃດເນາະ. ຢ່າລືມພົບກັບອາຈານຈອກໄດ້ທຸກໆມື້ເນາະ ກັບລາຍການໃໝ່ເນາະ ຂ່າວສະຖາປັດ. ຊື່ລາຍການ ໃຜຄິດຊື່ລາຍການອອກຄິດຊ່ວຍແດ່ເດີ.